ສະມາຊິກພັກ 206 ສະຫາຍຂອງເມືອງປະທຸມພອນ ໄດ້ຮັບການປະດັບຫຼຽນກາລະນຶກ 70 ປີ ວັນສ້າງຕັ້ງພັກປະຊາຊົນປະຕິວັດລາວ. ເມືອງປະທຸມພອນ ແຂວງຈຳປາສັກ ໄດ້ຈັດພິທີປະດັບຫຼຽນກາທີ່ລະນຶກ 70 ປີ ວັນສ້າງຕັ້ງພັກປະຊາຊົນປະຕິວັດລາວ ໃຫ້ສະມາຊິກພັກຜູ້ທີ່ມີຜົນງານດີເດັ່ນ, ຄຸນງາມຄວາມດີ ໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ຕະຫຼອດໄລຍະທີ່ຜ່ານມາ, ເຊິ່ງໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 7 ພຶດສະພາ ປີ 2025 ຢູ່ທີ່ສະໂມສອນຂອງເມືອງ, ໂດຍການໃຫ້ກຽດເປັນປະທານປະດັບຫຼຽນໂດຍສະຫາຍ ສົມຈິດ ແພງສະຫວັດ ເລຂາຄະນະບໍລິຫານງານພັກເມືອງປະທຸມພອນ, ມີບັນດາສະຫາຍຮອງເລຂາພັກເມືອງ, ຄະນະປະຈຳພັກເມືອງ, ກຳມະການພັກເມືອງ, ເລຂາຄະນະພັກຮາກຖານ, ເລຂາໜ່ວຍພັກ, ສຳນັກງານອົງການກົມກອງອ້ອມຂ້າງເມືອງ, ພະນັກງານອາວຸໂສບຳນານ, ສະມາຊິກພັກ, ພະນັກງານລັດຖະກອນ, ຕະຫຼອດຮອດນັກທຸລະກິດຜູ້ປະກອບການເຂົ້າຮ່ວມຢ່າງພ້ອມພຽງ. ການປະດັບຫຼຽນກາລະນຶກ 70 ປີ ວັນສ້າງຕັ້ງພັກປະຊາຊົນປະຕິວັດລາວໃນທົ່ວເມືອງປະທຸມພອນໃນຄັ້ງນີ້ ແມ່ນອີງໃສ່ມະຕິຕົກລົງຂອງຄະນະເລຂາທິການສູນກາງພັກ ສະບັບເລກທີ 426 ຄລສພ ລົງວັນທີ 18 ມີນາ ປີ 2025 ວ່າດ້ວຍການປະດັບຫຼຽນກາລະນຶກ 70 ປີ ວັນສ້າງຕັ້ງພັກປະຊາຊົນປະຕິວັດລາວ ວັນທີ 22 ມີນາ ປີ 1955 ຫາ 22 ມີນາ ປີ 2025 ໃຫ້ສະມາຊິກພັກທົ່ວແຂວງຈຳປາສັກ ທີ່ມີຜົນງານດີເດັ່ນ, ຄຸນງາມຄວາມດີໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ຕະຫຼອດໄລຍະທີ່ຜ່ານມາ, ປະກອບທັງໝົດມີ 2,349 ສະຫາຍ. ໃນນັ້ນ, ຜູ້ທີ່ໄດ້ປະດັບຫຼຽນຢູ່ທີ່ເມືອງປະທຸມພອນມີ 206 ສະຫາຍ. ໃນນັ້ນ, ສະມາຊິກພັກບຳນານ 93 ສະຫາຍ, ສະມາຊິກພັກປະຈຳການ 131 ສະຫາຍ. ທັງນີ້ກໍເພື່ອເປັນການສະແດງໃຫ້ເຫັນເຖິງຄຸນງາມຄວາມດີ, ຮູ້ບຸນຄຸນຢ່າງສຸດຊຶ້ງ, ເປັນການຈາລຶກ ແລະ ຈົດຈຳຜົນງານອັນໃຫຍ່ຫຼວງຂອງບັນດາສະຫາຍ ທີ່ໄດ້ອຸທິດເລືອດເນື້ອເຫື່ອແຮງສະຕິປັນຍາ ໃຫ້ແກ່ພາລະກິດຕໍ່ສູ້ປົດປ່ອຍຊາດ ແລະ ພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃນໄລຍະທີ່ຜ່ານມາຈົນເຖິງປັດຈຸບັນ. ໂອກາດນີ້ກໍຍັງໄດ້ມີພິທີມອບໃບຍ້ອງຍໍຂັ້ນແຂວງ ແລະ ເມືອງ ໃຫ້ແກ່ພະນັກງານລັດຖະກອນຂອງເມືອງປະທຸມພອນຕື່ມອີກ. ໃນນັ້ນໃບຍ້ອງຍໍຂັ້ນແຂວງຈຳນວນ 252 ທ່ານ ແລະ ໃບຍ້ອງຍໍຂັ້ນເມືອງ 56 ທ່ານ.